ເຊິ່ງວ່າທາງບໍລິສັດລາວໂທລະຄົມ ລາວໂທລະຄົມມະນາຄົມນັ້ນເອງ ທ່ານຜູ້ຊົມເນາະ ມະຫາຊົນ ໄດ້ອວຍພອນເນື່ອງໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ໃນວັນທີ 19 ມັງກອນ 2026 ນີ້, ຄະນະພັກ, ຄະນະຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ນຳໂດຍສະຫາຍ ສຸພົນ ຈັນທະວິໄສ ຄະນະບໍລິຫານງານກຳມະການພັກ ກະຊວງເຕັກໂນໂລຊີ ແລະ ການສື່ສານ, ເລຂາຄະນະພັກຮາກຖານ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໄດ້ນຳກະຕ່າດອກໄມ້ ແລະ ເງິນຈຳນວນ 177 ລ້ານກີບ ເຂົ້າອວຍພອນສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ນັບຕັ້ງແຕ່ປີ 1949 ຈົນເຖິງປີ 2026. ສະຫາຍ ສຸພົນ ຈັນທະວິໄສ ໄດ້ຕາງໜ້າໃຫ້ຄະນະພັກ, ຄະນະຜູ້ອຳນວຍການໃຫຍ່ ແລະ ພະນັກງານລາວໂທລະຄົມໃນກຸ່ມ ກ່າວອວຍພອນໄຊອັນປະເສີດມາຍັງຄະນະພັກ, ຄະນະບັນຊາກະຊວງປ້ອງກັນປະເທດທຸກຂັ້ນ ຈົ່ງມີສຸຂະພາບແຂງແຮງ, ມີພະລະອະນາໄມສົມບູນ, ມີຜົນສຳເລັດໃນໜ້າທີ່ວຽກງານທີ່ພັກລັດມອບໝາຍໃຫ້. ໃນການປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ແຜ່ນດິນນີ້ອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ຊີ້ນຳກອງທັບໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝ, ກ້າວຂຶ້ນສູ່ສັງຄົມທີ່ດີຂຶ້ນ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດດັ່ງກ່າວ, ສະຫາຍ ພົນໂທ ວົງສອນ ອິນປານພິມ ຕາງໜ້າໃຫ້ແກ່ຄະນະນຳກະຊວງປ້ອງກັນປະເທດ ກໍຄືນາຍ ແລະ ພົນທະຫານ ກໍໄດ້ກ່າວສະແດງຄວາມຂອບໃຈຄະນະພັກ, ຄະນະຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ໄດ້ມາອວຍພອນໃນຄັ້ງນີ້, ພ້ອມທັງກ່າວອວຍພອນໄຊມາຍັງສະຫາຍ ພ້ອມດ້ວຍຄະນະຕະຫຼອດຮອດພະນັກງານທົ່ວກຸ່ມບໍລິສັດລາວໂທລະຄົມ ຈົ່ງມີສຸຂະພາບທີ່ແຂງແຮງ, ພ້ອມກັນເຮັດໜ້າທີ່ວຽກງານໃຫ້ສຳເລັດທີ່ພັກ ແລະ ລັດມອບໝາຍໃຫ້, ສືບຕໍ່ຊີ້ນຳນຳພາໃຫ້ເຕີບໃຫຍ່ແຂງແຮງຍິ່ງໆຂຶ້ນ. ບໍລິສັດລາວໂທລະຄົມມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ລາວໂທລະຄົມຈະສືບຕໍ່ການສະໜັບສະໜູນ ແລະ ຢູ່ຄຽງຂ້າງສັງຄົມລາວ, ດັ່ງຄຳຂວັນທີ່ວ່າ ລາວໂທລະຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວ ເອງ ທ່ານຜູ້ຊົມ. ຖືວ່ານີ້ກໍເປັນການທີ່ວ່າພົບປະ ແລະ ກໍເປັນການອວຍພອນຂອງບໍລິສັດລາວໂທລະຄົມມະນາຄົມມະຫາຊົນ ອວຍພອນເນື່ອງໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີນັ້ນເອງ ທ່ານຜູ້ຊົມ.